ສະບາຍດີທ່ານຫຼິວ, ຍິນດີຕ້ອນຮັບ. ມີຫຍັງໃຫ້ພວກເຮົາຊ່ວຍບໍ່? ສິ່ງທີ່ຂ້ອຍກຳລັງຈະບອກພວກເຈົ້າ, ບໍ່ຕ້ອງຢ້ານເດີ້. ພວກເຮົາເປັນຕຳຫຼວດ, ພວກເຮົາບໍ່ໄດ້ຢ້ານຫຍັງດອກເລີຍ. ຂ້ອຍພຽງແຕ່ຖືກລັກພາຕົວໂດຍນາງເງືອກ. ຜູ້ຍິງຄົນນັ້ນເປັນນາງເງືອກບໍ່? ແມ່ນແລ້ວ, ຜູ້ຍິງຄົນນັ້ນເປັນນາງເງືອກ, ເຄິ່ງຄົນເຄິ່ງປາ. ບໍ່ແມ່ນຊ້າຍ ແລະ ຂວາ, ມັນແມ່ນເທິງ ແລະ ລຸ່ມ. ຄົນຢູ່ເທິງ, ປາຢູ່ລຸ່ມ. ແລ້ວຫົວເດໄປໃສ? ມັນບໍ່ແມ່ນແບບນັ້ນ. ແຕ່ບໍ່ ເປັນຜູ້ຍິງ. ບາບໄປແລ້ວ, ນາງເງືອກຍິງ. ເຈົ້າບໍ່ໄດ້ເບິ່ງໜັງໄດ້ບໍ່? ຜົມຍາວ ແລະ ນິ້ວມືຍາວ, ເຄິ່ງຄົນເຄິ່ງປາ, ນາງເງືອກ, ເຂົ້າໃຈບໍ່? ເຂົ້າໃຈແລ້ວ, ລາວຕອບ. ລາວເວົ້າວ່າລາວມັກຂ້ອຍ ແລະ ຕ້ອງການເດດນຳຂ້ອຍ. ແລ້ວລາວລັກພາຕົວຂ້ອຍຢູ່ບ່ອນອ່າວໃດໜຶ່ງ. ມີເງືອກຢູ່ທົ່ວທຸກແຫ່ງ ແລະ ປາໝຶກ. ປາໝຶກຍັກມີໜວດຂະໜາດຍາວ. ລາວພະຍາຍາມບີບຄໍຂ້ອຍ. ຂ້ອຍເອົາມີດ ແລະ ຟັນໜວດລາວ. ຂ້ອຍໂດດເຂົ້ານ້ຳທະເລ. ເຈົ້າຫົວຫຍັງ? ພຽງແຕ່ກຳລັງຄິດເລື່ອງໜ້າຍິນດີ. ຫຍັງ? ແມ່ນຫຍັງໜ້າຍິນດີ? ເມຍຂອງຂ້ອຍມີລູກ. ແລະ ເຈົ້າຮູ້ໄດ້ຫົວຫຍັງ? ເມຍຂອງຂ້ອຍກໍມີລູກນ້ອຍຄືກັນ. ເມຍຂອງພວກເຈົ້າເປັນຄົນດຽວກັນບໍ່? ແມ່ນແລ້ວ, ແມ່ນແລ້ວ. ບໍ່ແມ່ນເນາະ. ພວກເຮົາທັງສອງມີລູກໃນມື້ດຽວກັນ. ໃຫ້ຂ້ອຍອະທິບາຍໃຫ້ຊັດເຈນແດ່, ຂ້ອຍບໍ່ໄດ້ຕົວະ. ແມ່ນແລ້ວ, ແມ່ນແລ້ວ. ເປັນຫຍັງ? ໃຫ້ກັບຄືນໄປກໍລະນີດັ່ງກ່າວ. ສັດທີ່ເຈົ້າວ່ານັ້ນ ນາງເງືອກໜ້າຮັກບໍ່? ມັນບໍ່ສຳຄັນວ່ານາງງາມຫຼືບໍ່, ນາງເປັນຄົນໜຶ່ງປະເພດທີ່ວ່າເປັນຄົນຫາໄດ້ຍາກ. ຕາຂອງລາວຄືເມັດຖົ່ວ, ມີດັ່ງຫົວກະທຽມ ແລະ ແຂ້ວແຫຼມ, ໜ້າຮັກຫຼາຍ. ມັນໜ້າເສຍດາຍທີ່ຕອນນັ້ນມືດ, ຂ້ອຍກໍເລີຍເບິ່ງເຫັນອົກລາວບໍ່ຊັດເຈນ. ມັນແມ່ນເລື່ອງຂອງເຈົ້າ. ໝົດຄວາມອົດທົນແລ້ວໃດ໋. ພັນລະຍາຂອງຂ້ອຍມີລູກ. ເຈົ້າຄິດວ່າຂ້ອຍໂງ່ບໍ່? ເຈົ້າກຳລັງຫົວຂ້ອຍ. ທ່ານຫຼິວ, ພວກເຮົາເປັນລະດັບມືອາຊີບ, ພວກເຮົາຈະບໍ່ມີວັນຫົວ. ຈະເປັນເລື່ອງບ້າກໍຕາມ, ທ່ານຫຼິວກັບໄປເຮືອນກ່ອນ ແລ້ວຄ່ອຍຖ້າພວກເຮົາເດີ້. ພວກເຮົາຈະແຈ້ງທ່ານຫາກພວກເຮົາພົບບາງຢ່າງ. ກໍໄດ້, ກະລຸນາເຮັດບາງຢ່າງ. ໂອເຄ, ມັນອັນຕະລາຍຫຼາຍ, ຈົ່ງສົ່ງກຳລັງເພີ່ມ. ທ່ານຫຼິວມີຫຍັງອີກບໍ່? ທ່ານຫຼິວ, ຂ້ອຍເຊື່ອເຈົ້າ. ເຈົ້າເປັນເສດຖີທີ່ມີເງິນຫຼາຍເປັນຕື້, ເປັນຫຍັງຈຶ່ງສ້າງເລື່ອງແບບບ້າແບບນີ້ຂຶ້ນມາ? ມີພຽງແຕ່ຄົນບ້າເທົ່ານັ້ນທີ່ບໍ່ເຊື່ອເຈົ້າ. ອີກຢ່າງໜຶ່ງ, ຂ້ອຍຮູ້ຈັກສັດຕະແພດທີ່ເກັ່ງທີ່ສຸດ, ແລ້ວຂ້ອຍຈະບອກລາວມາຫາ. ເປັນຫຍັງຈຶ່ງໄປຈິດຕະແພດ? ພວກເຮົາຈະມີຄວາມສຸກ. ເຈົ້າຄິດຂ້ອຍບ້າບໍ່? ໃຫ້ແຕ່ເຈົ້າກໍເຊື່ອ, ບໍ່ເຊື່ອຂ້ອຍບໍ່? ເຈົ້າບໍ່ເຊື່ອຂ້ອຍ.